ສິ່ງສຳຄັນໃນການປົກປ້ອງຜູ້ຊົມໃຊ້ແມ່ນການຮັບປະກັນໃຫ້ຜູ້ຊົມໃຊ້ສາມາດເຂົ້າເຖິງຂໍ້ມູນຂ່າວສານ, ຊັບພະຍາກອນ ແລະ ວິທີແກ້ໄຂຕ່າງໆຢ່າງເທົ່າທຽມກັນ. ບັນດາຫົວໜ່ວຍທຸລະກິດມີໜ້າທີ່ປົກປ້ອງສິດຂອງຜູ້ຊົມໃຊ້ໂດຍບໍ່ມີຂໍ້ຍົກເວັ້ນ ຫຼື ບໍ່ໃຫ້ມີການເລືອກປະຕິບັດ, ເຊິ່ງລວມເຖິງການໃຫ້ເບິ່ງແຍງພິເສດສຳລັບຜູ້ຊົມໃຊ້ທີ່ມີຄວາມຈຳເປັນ ຫຼື ດ້ອຍໂອກາດ. ຜູ້ຊົມໃຊ້ອາດຈະຈຳເປັນຕ້ອງການຄວາມຊ່ວຍເຫຼືອຍ້ອນເຫດຜົນທີ່ແຕກຕ່າງກັນ ເຊັ່ນ ອາຍຸ, ຄວາມພິການທາງດ້ານຮ່າງກາຍ ຫຼື ຈິດໃຈ ຫຼື ການເຈັບປ່ວຍຕ່າງໆ, ບໍ່ສາມາດອ່ານອອກຂຽນໄດ້ຕາມປົກກະຕິ, ສະຖານະພາບທາງເສດຖະກິດ ແລະ ສັງຄົມ ຫຼື ເຫດຜົນສ່ວນຕົວອື່ນໆ. ພາກທຸລະກິດຄວນຮັບຮູ້ເຖິງຄວາມຕ້ອງການສະເພາະຂອງຜູ້ຊົມໃຊ້ບາງກຸ່ມ ແລະ ດຳເນີນການທີ່ເໝາະສົມເພື່ອແກ້ໄຂບັນຫາເຫຼົ່ານີ້. ເຊິ່ງຖືເປັນສິ່ງທ້າທາຍ ເນື່ອງຈາກວ່າຄວາມຈຳເປັນທີ່ຕ້ອງການຄວາມຊ່ວຍເຫຼືອອາດຈະບໍ່ປາກົດໃຫ້ເຫັນສະເໝີໄປ. ເຖິງຢ່າງໃດກໍຕາມ, ພາກທຸລະກິດສາມາດສັງເກດເຫັນເບື້ອງຕົ້ນວ່າມີຜູ້ຊົມໃຊ້ທີ່ມີຄວາມບອບບາງ ແລະ ຊອກຫາວິທີການໃຫ້ຄວາມຊ່ວຍເຫຼືອທີ່ເໝາະສົມ, ໃຫ້ຂໍ້ມູນຂອງຜະລິດຕະພັນ ແລະ ການບໍລິການໃຫ້ຈະແຈ້ງ ແລະ ເຂົ້າໃຈງ່າຍ. ນຳໃຊ້ຊ່ອງທາງທີ່ຫຼາກຫຼາຍເພື່ອເຂົ້າເຖິງຜູ້ຊົມໃຊ້ທີ່ມີເງື່ອນໄຂສະເພາະ. ສະເໜີທາງເລືອກໃນການຮັບ ແລະ ການຕອບກັບຄຳຮ້ອງທຸກຈາກຜູ້ຊົມໃຊ້ທຸກປະເພດ. ນີ້ແມ່ນແນວທາງປະຕິບັດເບື້ອງຕົ້ນທີ່ບັນດາໜ່ວຍງານ ແລະ ສະມາຄົມປົກປ້ອງຜູ້ຊົມໃຊ້ສາມາດນຳໃຊ້ເພື່ອສົ່ງເສີມໃຫ້ຜູ້ຊົມໃຊ້ທຸກຄົນເຂົ້າເຖິງສິນຄ້າ ແລະ ການບໍລິການຫຼາຍຂຶ້ນ. ການປົກປ້ອງຜູ້ຊົມໃຊ້ແບບມີສ່ວນຮ່ວມນຳໄປສູ່ສັງຄົມ ແລະ ເສດຖະກິດທີ່ຍຸຕິທຳ ແລະ ຍືນຍົງຫຼາຍຂຶ້ນ, ສ້າງຄວາມໝັ້ນໃຈໃຫ້ຜູ້ຊົມໃຊ້ໃນການນຳໃຊ້ສິນຄ້າ ແລະ ການບໍລິການໃນທ້ອງຕະຫຼາດຫຼາຍຂຶ້ນ.